ວ້າຍ ວ້າຍ ເອີຍ ເອີຍ ເອົາ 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 ໂອ້ ນົກງາມເວີຍ ແຕ່ວ່າຕາກ້ອງນ້ອຍຢາກໄດ້ ກໍເລີຍໃຫ້ລາວ. ໂອ້ຍ ໂອ້ຍ ຮະ ບໍ່ທັນສຸດຄອນເລີຍ ໄດ້ລະ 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 ໄດ້ລະ. ໂອ້ຍ ຕາຍບໍ່? ຕາຍ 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 ຕາຍ. ເບິ່ງ ໂອ້ ເກັ່ງຄືກັນນີ້ຫວ່າ ລະວັງຖົງປຽກ. ໂອ້ ໄດ້ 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 ພໍໄດ້ກິນນະ ເຫັນບໍ່? ພໍໄດ້ກິນນະທຸກຄົນ ໄດ້ກິນໄປວ່າມື້ອື່ນນະນະ. ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ກັບມາພົບກັບບັນຍາກາດຍາມຄ່ຳໆ ດຶກໆ ແບບນີ້ທຸກຄົນເນາະ. ເຮົາກຳລັງຊິໄປໄຕ່ປູໄຕ່ປາກັນພີ່ນ້ອງເອີຍ ໄປກັບຜູ້ຊ່ຽວຊານ ກັນໄຊກັບໜູເດີ. ກັບຜູ້ທີ່ຊ່ຽວຊານ ນີ້ ບໍ່ຮູ້ວ່າມີໃຜຈຳໄດ້ບໍ່ເນາະ. ທ່ານນີ້ຄືທ່ານຜູ້ຊ່ຽວຊານໃນການໃຊ້ກັບໜູ. ໄປ ແລ້ວກໍມື້ນີ້ເພິ່ນຈະມາຈັບປູຈັບປາຫັ້ນນະ ພໍດີເຮົານອນສວນເດ້ ກໍເລີຍພາເພິ່ນມາ. ບັນຫາກໍຄືເຮົາບໍ່ມີຂ້ອງ ບໍ່ມີອັນສະວິງນະ ເອົາມາເພິ່ນເອົາກັບໄປໝົດ ຢ້ານໂຕໜູມັນຊິກັດອັນເລີຍ. ບໍ່ແມ່ນນີ້ ໂອ້ ມີປາຊິວນ້ອຍຫຼາຍເດີ. ມີປາຊິວນ້ອຍຫຼາຍຢູ່. ບັນຫາກໍຄືຢ່າງທີ່ບອກໄປ ເຮົາບໍ່ໄດ້ເອົາສະວິງມາ. ເຮົາມາຫາອາຫານໄວ້ກິນມື້ອື່ນຕອນເຊົ້ານະ. ເຮົາສ່ວນຫຼາຍຈະເພິ່ງພາແຕ່ທຳມະຊາດລ້ວນໆ ຢູ່ພູຢູ່ປ່າເດ້. ໄດ້ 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 ມາເທື່ອກ່ອນ ດຽວກ່ອນ ດຽວ ມາຊະ ມີເຊືອກບໍ່ເຮົາ? ໂອ້ ໂອເຄ ໂອເຄ ໄດ້ໂຕໜຶ່ງແລ້ວ ຜູ້ຊ່ຽວຊານໃນການໃຊ້ໜູ. ເດ້ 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 ນ້ອງພີ່ ເດ້ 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 ຕາຍແລ້ວ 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 ເບິ່ງ ໂອເຄ ໂອເຄ ມາ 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 ມີປາຊິວກັບປາກັ້ງຫຼາຍ. ໂອ້ຍ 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 ເຮັດເດີ ໄປ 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 ຂຶ້ນໄປ ບໍ່ຕາຍ ບໍ່ຕາຍ. ຄືເດັກນ້ອຍບ້ານນອກອາຍຸຊ່ຳນີ້ນີ້ ມັນເຂົາຫາກິນເກັ່ງແລ້ວ ສະບາຍ ແບບວ່າສາມາດເອົາຕົວລອດໄດ້ຫັ້ນນະ ເວລາໄປພົບສະຖານະການແບບວ່າຫຍຸ້ງຍາກອີ່ຫຍັງກໍແລ້ວແຕ່ເນາະ ເພາະວ່າເຂົາຄຸ້ນເຄີຍແລ້ວນະ. ມັນບໍ່ໄດ້ບອກບໍ່ໄດ້ສອນ ມັນເປັນແບບວ່າຝັງຢູ່ໃນສາຍເລືອດເລີຍ ເນື່ອງຈາກວ່າວິຖີຊີວິດແບບນີ້ເຂົາເຫັນກັນມາແຕ່ນ້ອຍເນາະ ເຂົາກໍເລີຍວ່າຈະລຶ້ງເຄີຍກັບມັນຫັ້ນນະ. ຫາກົບຫາຂຽດ ໄຕ່ກົບໄຕ່ຂຽດເກັ່ງ ຜູ້ນີ້ກັບອີກຜູ້ໜຶ່ງ. ຖ້າເຮົາ ຖ້າເຮົາ ຢູ່ມີບໍ່? ມີຕົວໃຫຍ່ບໍ່? ນີ້ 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 ໃສ່ແລ້ວ ໃສ່ແລ້ວ ໃສ່ແລ້ວ. ໂອ້ຍ ຕາຍບໍ່? ຕາຍ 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 ຕາຍ. ເບິ່ງ ໂອ້ ໂອເຄ ໃສ່ຖົງ ໃສ່ຖົງ. ເກັ່ງຄືກັນນີ້ຫວ່າ ລະວັງຖົງປຽກ. ນີ້ເຮົາມາເປັນຕາກ້ອງໃຫ້ຜູ້ຊ່ຽວຊານໃນການຈັບນົກ ຈັບໜູ. ນີ້ ໄດ້ຕົວປູນ້ອຍ ເບິ່ງ ນີ້ວິທີການຈັບປູ ແບບວ່າຄັນບໍ່ມີບ່ອນໃສ່ຫັ້ນນະ ຂາບແບບນີ້ເລີຍ. ໂອເຄ ໄປ ໄປຕໍ່. ໂອ້ ສະອອນ ສະອອນ ບໍ່ໄດ້ມານານແລ້ວກໍຄິດຮອດມັນ ຄິດຮອດສາຍນ້ຳ ຄິດຮອດທຳມະຊາດ ຄິດຮອດປ່າພີ່ນ້ອງ ເວົ້າງ່າຍໆ. ໂອ້ ນົກອັນກິນປາ. ໂອ້ ງາມເວີຍ ສີສັນສວຍງາມ ເຫັນບໍ່? ເຫັນບໍ່? ມັນງາມອີ່ຫຼີ ນົກກິນປາ ນົກກິນປາ ນີ້. ໂອ້ ນົກງາມເວີຍ ແຕ່ວ່າຕາກ້ອງລາວຢາກໄດ້ ກໍເລີຍໃຫ້ລາວ. ໄປ ໄປ. ບັນຍາກາດຍາມກາງຄືນກໍປະມານນີ້ທຸກຄົນ ໄດ້ຍິນສຽງຈິ້ງຫຼີດ ໄດ້ຍິນສຽງແມ່ນຫຍັງແມ່ນຫຍັງ ຈິ້ວເລີຍ ເພາະວ່າບ່ອນທີ່ເຮົາ ຈຸດທີ່ເຮົາກຳລັງເດີນຢູ່ ຈະເປັນຄ່ອນຂ້າງແບບວ່າປ່າເລິກເດີ ຫ່າງຈາກສວນຂອງເຮົາກໍປະມານ 1 ກິໂລ ເຮົາຂຶ້ນມາທາງເໜືອພີ້. ໂອ້. ທຸກຄົນ ນີ້ຄືປາຟາເດີທຸກຄົນ ໄດ້ເຫັນບໍ່? ໂອ້ ໂອ້ ປາຟາ ປາຟາ ທຸກຄົນເຫັນບໍ່? ໂອ້ ເອົາມາ ມາພີ້ ເຫັນບໍ່? ໂອ້ ໂອ້ຍ ໂອ້ຍ ໂອ້ ໂອ້ ປາຟາ ປາຟາ ເຫັນບໍ່? ມັນມີແຮງສຸດພີ່ນ້ອງ ນີ້ຄືໂຕປາ ນີ້ໆ ໂອ້ຍ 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 ວ້າຍ ວ້າຍ ເອີຍ ເອີຍ ເອົາ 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 ເອີຍ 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 ໃຫ້ດູ ນີ້ຄືປາຟາຂະໜາດ 1 ກິໂລນີ້ແຫຼະເນາະ ເຫັນບໍ່? ຫົວມັນສາມາດວ່າອອກມາຍາວໆໄດ້ເດ້ ນີ້ໆໆ ເອົາ ເຮີ້ຍ ກໍຊິ ຫົວມັນຍາວສຸດ. ປາຟາ ປາຟາ ບໍ່ມີຫາງເນາະ ຄ້າຍໆຄືເຕົ່າປູລູ ແຕ່ວ່າບໍ່ແມ່ນ. ເຕົ່າປູລູມັນຈະມີຫາງຍາວໆ ນີ້ ນີ້ຄືຢ່າງທີ່ບອກໄປເນາະ ແມ່ນປາຟາ. ຄັນເອົາປິ່ນເທົ່ານີ້ນີ້ມັນໄວສຸດ. ເດ້ໆໆ ອູ້ ໂຕໃຫຍ່ ໂຕບໍ່ໃຫຍ່ດອກ ກາງໆເນາະນີ້ ເຫັນບໍ່? ໂອ້ ຫົວມັນຍາວໄດ້ແບບສຸດໆໄປເລີຍ. ນີ້ຄືຫາງມັນ ຕີນມັນ ນີ້ ຄື 3-4 ເດືອນກ່ອນເຮົາປ່ອຍໄປໂຕໜຶ່ງ ໂຕນ້ອຍໆນະ ຄືຊິແມ່ນໂຕນັ້ນໃຫຍ່ມາ ຮູ້ບໍ່ຈັກ ເຫັນບໍ່? ໂອ້ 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 ເອົາ ເອົາ ເອົາ. ໂອ້ຍ ຢ້ານ ຢ້ານ ເອີຍ ເອີຍ ເອີຍ. ເອີ ເອີ ເອີ. ຫງາຍທ້ອງແບບນີ້ມັນບໍ່ສາມາດໜີໄດ້ ເຫັນບໍ່? ນີ້ ພີ່ຈະແບກ ຄືຈະຍັງໄງ? ຄືຕອນນີ້ເຮົາຕົກລົງວ່າເຮົາຊິປ່ອຍ ແຕ່ວ່າຕາກ້ອງວ່າບໍ່ປ່ອຍ. ຄືຈັ່ງໃດ? ຄືໂຕນີ້ກໍຄ່ອນຂ້າງມີຫຼາຍແລ້ວເນາະ ປາຟານີ້. ຕອນເຮົາໄປນອນປ່າກໍເຄີຍກິນໂຕໜຶ່ງ ມີຫຼາຍແລ້ວນະ. ຄືແຕ່ວ່າໃຈເຮົານີ້ເຮົາຊິປ່ອຍ ແຕ່ວ່າຕາກ້ອງຊິເອົາ ຕອນນີ້ນີ້. ໂອ້ ອັນນີ້ພີ່ນ້ອງ ນີ້ນະ ເດີ ເສຍໄໝ. ຢາກໄດ້ແຕ່ວ່າບໍ່ກ້າຈັບ. ໂອເຄ ໂອເຄ ທຸກຄົນ ເຮົາຊິເອົາໄປເນາະ ເພາະວ່ານີ້ຕາກ້ອງເພິ່ນຢາກໄດ້. ຕອນນີ້ເຮົາກຳລັງຈະເດີນທາງກັບໄປຍັງບ້ານສວນຂອງເຮົາເດີ. ຜົນງານຂອງມື້ນີ້ກໍພໍໄດ້ຫຼາຍພໍສົມຄວນເນາະ. ໄດ້ອັນນ້ອງຊາຍຂອງປາຄໍ່ ປາກັ້ງນະ ປາກັ້ງ. ນີ້ມີອັນທ່ານຜູ້ຊ່ຽວຊານໃນການຈັບໜູເປັນຜູ້ນຳທາງ. ອັນນີ້ ໂອ້ຍ ໂອ້ຍ. ຮະ ວ່າບໍ່ທັນສຸດຄອນໄດ້ລະ. ເຮີ້ຍ ໂອ້ຍ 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 ດຽວ ຊ່ຽວຊານເດີ ທ່ານຊ່ຽວຊານເດີ. ມື້ນີ້ເຮົາມາເປັນຕາກ້ອງໃຫ້ລາວຊື່ໆ. ຄືຊິບໍ່ ທຸກຄົນ ຕອນນີ້ເຮົາກໍອອກມາສວນແລ້ວເນາະ ເປັນເວລາຫຼາຍຊົ່ວໂມງເຕີບ. ຕອນນີ້ປະມານຈັກໂມງວະ? 10 ໂມງປາຍລະ 10 ໂມງປາຍ 20 ລະ ຢາກນອນແຮງ. ຕອນນີ້ຕາກ້ອງເຮົາກຳລັງລ້າງປູລ້າງປາຢູ່ນີ້ ໄດ້ໂຕ ມັນເອົາໂຕນີ້ມານຳ. ໂອ້ ໄດ້ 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 ພໍໄດ້ກິນແລ້ວນີ້ ເຫັນບໍ່? ແຕ່ພໍໄດ້ກິນນະທຸກຄົນ ໄດ້ກິນແບບວ່າມື້ອື່ນຫັ້ນນະ ມື້ອື່ນຕອນເຊົ້າ ຕອນສວຍ ຕອນແລງ ກິນໄດ້ສະບາຍ ສາມຄາບ ໄປຄືນໜຶ່ງ. ນີ້ກໍຄືບໍ່ວ່າກັນເນາະ ວິຖີຊີວິດ ຖ້າແບບວ່າຊາວບ້ານເຂົາຫາກິນແບບນີ້ ມັນບໍ່ເປັນຫຍັງແຫຼະ ມັນແບບວ່າບໍ່ດັບສູນຫັ້ນນະ ຫຼີກລ່ຽງບໍ່ໄດ້ເນາະ ຄືມັນເປັນຊີວິດທີ່ເຮົາຄຸ້ນເຄີຍທຸກມື້ ແບບວ່າທຸກມື້ຢູ່ແລ້ວນະ ພຽງແຕ່ວ່າ ຄືເວົ້າງ່າຍໆ ຄືທຸກຄົນ ມືຂອງທຸກຄົນນະ ມັນເປື້ອນເລືອດຢູ່ແລ້ວເດີທຸກຄົນເດີ ປະຕິເສດບໍ່ໄດ້ເນາະ. ແຕ່ວ່າຢ່າງທີ່ຂ້ອຍບອກໄປຫຼາຍໆຄັ້ງວ່າ ເຮົາສາມາດເລືອກໄດ້ວ່າເຮົາຊິກິນແບບໃດຫັ້ນນະ ຊິກິນໂຕໃດຫັ້ນນະ ສາມາດເລືອກໄດ້ ບໍ່ວ່າກັນເນາະນີ້ເນາະ. ເອົາ ຍິ້ມຫົວເທົ່າດອງ ເບົາ ຈຸຍິປຸງນະ. ເອີ ທຸກຄົນ ຕອນນີ້ຫຼັງຈາກທີ່ກຽມຂອງໄປຫຍັງເນາະ ເຮົາເອົາອັນປູປາທີ່ເຮົາຫາມາໄດ້ເນາະ ຜ່າເກືອໄວ້ເຜື່ອ ເພາະວ່າມັນບໍ່ມີຕູ້ເຢັນເດ້ ມັນຢ້ານມັນຊິເນົ່າກ່ອນອັນນະ ມື້ອື່ນ ກໍເລີຍວ່າເນາະ ເຮົາຕ້ອງຜ່າເກືອໄວ້ ແລ້ວມື້ອື່ນເຮົາໄປເຮັດເມນູອີ່ຫຍັງກິນ. ອັນນີ້ເຮົາກຳລັງຊິອາບນ້ຳພີ່ນ້ອງ ນີ້ແຫຼະ ເຮົາຢູ່ບ້ານສວນເດ້ ຢູ່ສວນກໍຊິປະມານນີ້. ກັບມາ ຫຼືວ່າກັບມາໃຊ້ຊີວິດແບບຊີວິດເດີມໆ ທີ່ເຮົາຄຸ້ນເຄີຍ ພີ່ນ້ອງເອີຍ. ໂອເຄ ເຮົາຊິອາບນ້ຳກັນທຸກຄົນເນາະ. ຖ້າໃຜມັກຄລິບ ຫຼືວ່າບ້ານໆແບບນີ້ ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນເນາະ. ໂອເຄ ເຈີກັນໃນຄລິບໜ້າທຸກຄົນ ສະບາຍດີ.